ກໍຕ້ອງຂໍກ່າວສະບາຍດີທ່ານຜູ້ຊົມທຸກທ່ານ ມື້ນີ້ເຮົາຈະມາສອນວິທີສະປາວ the NPC ປ່ອຍມັນໄປຢ່າງທີ່ເປັນ. ສ້າງໂລກໃໝ່ແປັບ. ໂອເຄ ສ້າງຊິບ. ໂອ້ໂຫ ບັກຄືເກົ່າ ບໍ່ມີຫຍັງເພີ່ມເຕີມ. ໂອເຄ ຈິງ ຕອນນີ້ທີ່ຕ້ອງກຽມກໍຄື ນີ້ແຫຼະ ໄຂ່ນີ້ແຫຼະ ສະປາວ NPC ແລ້ວກະອຸປະກອນທີສອງແມ່ນ dispenser dispenser ໃສ່ປຸ່ມ ຫຼື ນີ້ກໍໄດ້ ນີ້ກໍໄດ້. ໂອເຄ ແລ້ວກະໃສ່ໄຂ່ເຂົ້າ. ຖ້າບໍ່ເຂົ້າໃຈຫຍັງກໍຕ້ອງຂໍອະໄພນຳເດີ ໃສ່ເຄຣດິດລຸ່ມຄລິບເດີ. ແປມ ສ່ຳນີ້ລະ ງຶບ ງໍ ຟຽວ ຟຽວ ຟຽວ. ອ້າວ ເຮັດຫຍັງບໍ່ໄດ້. ດາບ ດາບ ຕ້ອງການດາບຂ້າມັນ. ດຽວ ດາບ ດາບ. ອ້າວ ຕີບໍ່ເຂົ້າ what the fuck. ຕ້ອງຂໍອະໄພກັບຄຳຫຍາບຄາຍ. ຕ້ອງສະໜຸກ ບໍ່ໄດ້ອີກ. ເອົາ ເຮີ້ຍ ໂອ້ໂຫ ໂອ້ໂຫ ຍອມເລີຍ ສະປາວ. ໂອ້ໂຫ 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 ບັກບໍ່ ຫຼືວ່າຫຍັງ ບັກບໍ່? ເຮີ້ຍ ລອງ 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 ແປມ. ໂອເຄ ມີວິທີຂ້າຢູ່ ໂດຍການ ງຽບ ງຽບ ບາຍບາຍ. ອ້າວ ເຮີ້ຍ ເຮີ້ຍ ມີແບບນີ້ກໍໄດ້ເຫຣີ? ໂອເຄ ກັນຂໍຈົບຄລິບພຽງເທົ່ານີ້ລະ. ຖ້າໃຜມັກຄລິບນີ້ຢ່າລືມກົດໄລ ຖ້າຢາກແບ່ງປັນກົດແຊ ຖ້າມັກກັນຫຼາຍໆ ຢ່າລືມກົດ Subscribe ແດ່ເດີ. ສຳລັບມື້ນີ້ສະບາຍດີ ເຢ້ ບາຍບາຍ. ໂອ້ໂຫ ປິດອ່ະ. Models popping bottles.